ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຟ້າຝົນກຳລັງກ່ຽວເຂົ້າກັບສາວຫຼ້າໃຫຍ່ ພໍດີຝົນຝອຍ ຝົນຝອຍເລີຍຢຸດ. ນ້າບ່າວບອກວ່າບໍ່ພາກ່ຽວ ພາຍຸເພິ່ນເຂົ້າ. ລົມໜາວແຫຼະພໍ່ແມ່ພີ່ນ້ອງ ຮັກສາສຸຂະພາບແດ່ເດີ. ເລີຍມາຫາລຸງທີ່ວ່າເພິ່ນເຝົ້າສວນຢູ່ບ່ອນນັ້ນ ສາວທອງຢູ່ແຕ່ເກົ່າ ເຂົ້າມາຫຼິ້ນນຳເພິ່ນ ມາແວະຢ້ຽມຢາມຖາມຂ່າວລຸງກັບປ້າ. ຄືສະອາດສະອ້າງແທ້ຢູ່ບ່ອນນີ້ ເພິ່ນເຜົາຖ່ານເນາະ ເຂົ້າໄປຊົມນຳກັນເລີຍ. ສະບາຍດີລຸງ ກິນຫຍັງຫັ້ນນະ? ກິນຫຍັງ? ກິນໄດ້ໝາກມ່ວຍ. ອໍ ຫູເພິ່ນບໍ່ຢາກໄດ້ຍິນ ວ່າຈະໝ່ຳຕ້ອງເວົ້າແຮງໜ້ອຍໜຶ່ງ. ໂອ້ ຂໍໄດ້ໝາກມ່ວຍກິນ. ອໍ ມາແຕ່ໃສກັບກີ້ນີ້ ໄດ້ສີ່ຫ້າຫຼັງ. ໄດ້ບໍ່ ຫຼືວ່າຫາກະໃສ່? ຫາກະໃສ່ ຫາກະໃສ່ເບິ່ງມື້ນີ້ນະ. ໂດຍ. ສະອາດສະອ້າງບ່ອນເພິ່ນຢູ່. ໂອ້ ເພິ່ນປູກດອກດາວເຮືອງພ້ອມ. ໂອ້ ເພິ່ນ ມັນຮ້ອນ ຂອງອັດພ້າວນາວານນີ້. ໂອ້ ເຮັດເຕົາອົບ ຈັ່ງວ່າອັດໃໝ່. ໂດຍ. ໄມ້ໝົດຄູ່ອັນເລີຍບໍ່ ເຮົາເຮັດເຕົາອົບນີ້? ວ່າຊິຕັດ. ອໍ ຕັດໄດ້ ຊິເບິ່ງ ຄັນມັນເຢັນຊິຂອດເບິ່ງ. ພຸ້ນ ມີບັນໄດ ເຮັດຫຍັງຫັ້ນນະລຸງ ຢູ່ເທິງໆ ເຮັດບ່ອນນັ່ງຫຼິ້ນບໍ່? ຫໍຄອຍເພິ່ນ ເພິ່ນບໍ່ຢາກໄດ້ຍິນປານໃດ ພໍ່ແມ່ພີ່ນ້ອງ ເຮັດໃຫ້ຫຼານເພິ່ນໄວ້ນັ່ງຫຼິ້ນ. ອໍ ໂອ້ ຕ້ອງໄດ້ຫົດແບບນີ້. ທີ່ນີ້ໄດ້ຫົກສອບ. ໂອ້ ໂດຍ. ຍັງຮ້ອນຢູ່ ມື້ອື່ນພຸ້ນໃດຊິຂອດ. ໂອ້ ຍັງ ເຈາະເລີຍ ຢ້ານໄໝ້ເບິດຢູ່ ຢ້ານໄໝ້ ຂອງມັນບໍ່ມອດ ຢ້ານມັນຖິ້ມເບິດທາງໃນພຸ້ນ. ໂອ້ ໂດຍ ໂດຍ. ມາແວ່ຫຼິ້ນນຳເພິ່ນ ຊິໄປຫາແມ່ເຖົ້າ. ໂອ້ ເພິ່ນລ້ຽງໄກ່ ເຮັດໜອງປາໜອງປູນຳ. ໄປຕະຫຼາດແຕ່ວານນີ້. ໂອ້ ໄປຊື້ໝາກພິກ. ໂດຍ. ຊື້ກາເຟມາກິນ ຂອງກິນກາເຟ. ອໍ ຢູ່ນຳກາເຟ. ໂດຍ. ຊື້ກາເຟກໍໄດ້ 20 ພັນ ເຂົາໃຫ້ເຈັດຊອງ 20 ພັນ. ໂອ້ ເຈັດຊອງ 20 ພັນ. ເພິ່ນເຝົ້າຮົ້ວເຝົ້າສວນ ເພິ່ນສະອາດສະອ້າງແປນ ມີໜອງປານຳ. ປາທີ່ເພິ່ນມາສິດມາກິນໂລດ ປ່ອຍລົງຕາຍວານນີ້ແມ່. ມາແວ່ຫຼິ້ນນຳລຸງກັບປ້າເພິ່ນ ມາໃຫ້ກຳລັງໃຈລຸງກັບປ້າເພິ່ນ ເຝົ້າຮົ້ວເຝົ້າສວນ ເຂົ້າເດືອນລະສອບ. ກະຕອງນ້ຳໄວ້ພໍໄດ້ກິນ ນ້ຳເຕັມອ່າງ. ໂອ້ ມີ 2,200 ລິດ. 2,200 ລິດ. ເອີ ກຸ້ມດົນຢູ່. ເປັ່ງເອົາໃນທໍ່ນັ້ນນະ ຕັດໂຈ້ງໂລດ. ໂອ້ ໂດຍ. ເອົາ ຢູ່ດີມີແຮງເດີລຸງເດີ ຢູ່ດີມີແຮງເດີຫວາ. ໂດຍ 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 ຊິໄປເຮືອນແມ່ເຖົ້າຄຳພຸ້ນແຫຼະ ມາແວ່ຫຼິ້ນນຳເຈົ້າ ມາຢ້ຽມຢາມ. ເອົາ ຢູ່ດີມີແຮງ ສະບາຍດີ ສະບາຍດີ ສະບາຍດີພໍ່ເຖົ້າ. ສະບາຍດີ. ແວ່ເກັບໝາກກະບົກບໍ່ນີ້? ເກັບໝາກກະບົກນີ້. ໂອ້ ໄດ້ເຄິ່ງສອບແລ້ວນີ້. ໂອ້ ຜ່າຂາຍໃສ່ຖົງ. ເອີ ຜ່າຂາຍໃສ່ ຜ່າຂາຍ ດຽວຜັກ ເຮົາພາໄປຂາຍກໍໄດ້. ພາໄປຂາຍກໍໄດ້ ເປັນໂລ. ໂອ້ ໂລໜຶ່ງ 15 ໂລໜຶ່ງ ລາງເທື່ອກໍເຂົາວ່າລົງແລ້ວກໍໂລ 12. ໂດຍ ລາງເທື່ອເຂົາວ່າບໍ່ໄດ້ລົງ. ບໍ່ມີໃຜເກັບຕິແຖວນີ້? ຄືບໍ່ມີໃຜເກັບ. ບໍ່ຄ່ອຍມີເດ້ພໍ່ເຖົ້າ. ບໍ່ຄ່ອຍມີຄົນເກັບເດ້ແຖວນີ້. ນັ້ນແຫຼະ ກໍບໍ່ຄ່ອຍຈະອ່ອນ. ອໍ ພໍ່ເຖົ້າກັບແມ່ເຖົ້າເພິ່ນເກັບກະບົກ. ເກັບກະບົກ. ຜ່າບໍ່ ຫຼືບໍ່ຜ່າ? ຜ່າແຫຼະ. ອໍ ປ້າວ່າຊິໄປແວ່ເຮືອນແມ່ເຖົ້າຄຳ ເພາະວ່າຝົນຕົກປອກແປກປອກແປກຢູ່ທາງນັ້ນ ກໍເລີຍຢຸດກ່ຽວເຂົ້າ. ກໍເລີຍວ່າມື້ໜ້າກ່ອນ ເບິ່ງຟ້າເບິ່ງຝົນກ່ອນ. ນີ້ກໍມາແຕ່ພຸ້ນແລ້ວ ມາແຕ່ພຸ້ນແລ້ວລະ ແວ່ເບິ່ງກະບົກ. ອໍ ໂດຍ ໂດຍ. ມາເຫັນແລ້ວເກັບ. ອໍ ດົນເຕີບແລ້ວແມ່ນບໍ່ ຈຶ່ງໄດ້ຊ່ຳນັ້ນ? ເອີ ມາກໍໄປກໍແວ່ເກັບເອົາ ມັນກໍໄດ້. ອໍ ມານີ້ກໍແວ່ເອົາ. ໂດຍ. ໄປໂທດນີ້ກໍຢູ່. ໂອ້ ຫຼາຍ. ປອກເນາະ ຜ່າ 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 ຈັກໂລເທົ່າໃດດຽວນີ້? ໂລໜຶ່ງ 15 ໂລ ເພິ່ນວ່າລົງແລ້ວ ມັນກະບົກກັນລະໂລ 12 ໝ່ອງໃດຫັ້ນ. ໂອ້ ບໍ່ແລ້ວ ແພງໃດ ເພື່ອຊິຜ່າໄດ້ ບໍ່ແມ່ນງ່າຍໃດ. ມາຂາຍ. ໂອ້ ເຂົາຂາຍໃຫ້ເຂົາ ເຂົາກະບຸກ ເຂົາກະອັນນັ້ນ. ໂອ້ ສະບາຍດີເດີແມ່ເຖົ້າ. ດີ. ພຸ້ນແມ່ເຖົ້າເພິ່ນໝຸ່ນເລີຍ. ຍ່າງຂີ້ດິນຂີ້ດອຍໄປນຳ. ເອີ ໄປເຮືອນແມ່ເຖົ້າຄຳ. ແມ່ນວ່າໄປຈັບນັ້ນຈັບນີ້ຊ່ອຍຊ່າງ ຄັນເພິ່ນເຮັດວຽກ. ເພິ່ນເຮັດວຽກບໍ່ຊ່າງ? ເຮັດ ເຮັດ ຄືວ່າເພິ່ນປູກກະໂລໄດ໋. ປູກກະໂລ. ເອີ ໂອ້ ປູກກະໂລໄດ໋ດຽວນີ້ຫະ. ໂດຍ ໂດຍ ເພາະວ່າບໍ່ໄດ້ປະສົມປູນ ເພາະຫຼາຍມື້ແລ້ວບໍ່ໄດ້ອອກໄປ. ເອີ ເພາະຄາກ່ຽວເຂົ້າ ມື້ນີ້ຝົນຕົກແດ່. ເອີ ວຽກເຮົາເນາະ. ແມ່ນ ຊ່ອຍຜູ້ນັ້ນແດ່ ຊ່ອຍຜູ້ນີ້ແດ່. ເອີ ທາງນັ້ນທາງນີ້ແດ່ ແບ່ງເວລາ. ແບ່ງກັນໄປ. ຈັກໜ້ອຍຢ້ານ FC ເພິ່ນຖາມ ໂອ້ ຄືບໍ່ມາຊ່ອຍຊ່າງແດ່. ພໍຊ່ອຍກັນ ຢາກໃຫ້ມັນແລ້ວ. ເອີ ຊ່ອຍເຫື່ອຊ່ອຍແຮງ. ແມ່ນ ອັນນີ້ແຫຼະ ຜູ້ເຖົ້າເພິ່ນວ່າກິນແຮງ. ໂອ້ ເກັບຫຼາຍໆແລ້ວທ້ອນກັນ. ເອີ ໂອ້ ໂດຍ ພໍບໍ່ບັດນີ້? ເກັບຢູ່ບໍ່? ເມື່ອຍແລ້ວກໍພໍ. ເອີ ໄດ້ເປົາໜຶ່ງກໍເອົາ. ໂດຍ. ທາງນີ້ຫຼາຍ ທາງນີ້. ເອົາ ໂດຍ. ຖ້າຄົວກິນ. ມັນກະບົກ ເມື່ອກະທັງກ່ຽວເຂົ້າ ມັນໄດ້ພາບໍ່ແທ້ ກາງຄືນກະກ່ຽວ ກາງເວັນກະກ່ຽວ ຫາເອົາມືໄຫວນີ້ຫະ. ໂດຍ. ກ່ຽວກະບໍ່ໄດ້ພາ. ຝາກເປັນກຳລັງໃຈໃຫ້ເຖົ້າຄູນນີ້ເດີ ກັບແມ່ເຖົ້າເພິ່ນ. ຫຼາຍເຕີບ. ນີ້ບໍ່? ໂອ້ ຜ່າບໍ່ແມ່ນງ່າຍເດ້ ຜ່ານີ້. ຜ່າຍາກເຕີບເລີຍ. ໂອ້ ຜ່າບໍ່ເຂົ້າອີ່ຫຼີນີ້ບໍ່ໄດ້ເດ້ ໄປທາງຂ້າງບໍ່ໄດ້ນີ້. ຢູ່ ພຸ້ນ ທາງຂ້າງຖືກມື. ໂອ້ ຖືກມືນຳແຫຼະ. ແມ່ເຖົ້າມັນເກັບອີກໜ້ອຍໜຶ່ງ. ອໍ ກົກກະບົກກະບັກໃຫຍ່ໆ ບັກໃຫຍ່. ບັກໃຫຍ່. ໂອ້ ຫຼາຍຮ້ອຍປີເຕີບເດ້ນີ້. ໄດ້ຊ່ຳພີ້ ຫຼາຍຮ້ອຍປີເດ້. ທີ່ວ່າຕົ້ນ ສາມຄົນຈັກກ່ອນຫຸ້ມຫຼືບໍ່? ສາມສີ່ຄົນ. ສາມຄົນບໍ່ຫຸ້ມ. ບໍ່ຫຸ້ມ. ຫຼາຍຮ້ອຍປີເຮົາວ່າ. ຫຼາຍຮ້ອຍປີແລ້ວ. ມັນໃຫຍ່ເນາະ. ລູກສາວຫຼ້າ ໂອ້ຍ ໄປທາງໃດ ໄປທາງໃດແມ່ ໄປທາງໃດ ໄປ ໂອ້ ເກັບໝາກບົກຄືກັນ. ຍັງພໍເຫັນຮຸ່ງຢູ່ແມ່ເຖົ້າ. ເຫັນໃດ. ອໍ. ໂອ້. ໂອ້ ໂດຍ. ແມ່ບໍ່ໄດ້ຢູ່ບໍ່ໄດ້ເຊົາເດີລູກ. ພາກັນການຄຽດຂາຍສອງເຖົ້າ. ໂດຍ. ໝູ່ວ່າຄຽດໜ້ອຍໄດ້ຂາຍຢູ່ໄດ້ ແລ້ວກໍໄປການ ແລະ ບາງເທື່ອກໍໄດ້ເທື່ອ 2 ໂລ 3 ໂລ. ອໍ ບາດໄດ້ບາດບໍ່. ບາດໄດ້ບາດບໍ່ ມື້ໃດມັນອອກກໍໄດ້ຂຽດກະ. ໂດຍ. ມື້ນີ້ມັນບໍ່ອອກ ແລ້ວມັນມືດຄຶ້ມ ຝົນມັນໜາວກໍບໍ່ອອກ. ຂຽດແມ່ໜາວແລ້ວ ໃກ້ແລ້ວ ເດືອນ 12 ພຸ້ນບໍ່ຈັກ. ມັນຮຸ່ງຢູ່ໄດ໋ ລາງຄົນສ່ຳຂ້ອຍລະບໍ່ເຫັນຮຸ່ງລະໄດ໋. ໂດຍ. ເຮັດວຽກກໍບໍ່ໄດ້ລະໄດ໋ເຂົາກະ. ໂດຍ. ເຮັດໄດ້ສະໜຸກຢູ່ ວຽກບໍ່ເຮັດກໍບໍ່ໄດ້ກິນ ເຂົາບໍ່ມີຜູ້. ໂດຍ. ເຂົາບໍ່ເຮັດ ເຂົາກໍມີຜູ້ເຮັດ. ໂດຍ. ເປັນດົກໄດ້ເນາະ. ດົກ ໂອ້ ຕົ້ນນີ້ ຢ້ານມີແລ່ນຢູ່ນຳນີ້ ມັກແທ້ໄດ໋ແລ່ນນີ້. ໂອ້ ມັນມີເດ້. ແລ່ນກົກກະບົກໃຫຍ່ ມັກຢູ່ເດ້. ມັກຢູ່. ໂອ້ ໂອ້ ປາ ດົງໃຫຍ່ເດ້ແຖວ. ຂ້ອຍເຫັນມາຍາມໃດຂ້ອຍ ໂອ້ ມັນກະບົກບົກນີ້ຄືວ່າເປັນ ເຂົ້າມາເພາະວ່າພວກກະປູນຢູ່. ເອົ້າ ແນມຫາພໍ່ເຖົ້າຄູນໄປແຕ່ເຊົ້າພຸ້ນ ຍັງບໍ່ທັນມາ. ໄປ ໂດຍ. ເອົາຄືນໃດ ເອົາຄືນລົດໜຶ່ງມາ ແລ້ວກໍອາບນ້ຳອາບໃນ ແລ້ວກໍໄປເລີຍລູກ. ໄປໃໝ່. ອາບນ້ຳອາບໃນ ແລ້ວພາກັນໄປ. ໂດຍ. ມາເອົາຄືນແລ້ວກໍ ໂອ້ ນີ້ຟືນຕາຍ ເອົາຂຶ້ນເລີຍບໍ່ພໍ່ເຖົ້າ? ດຽວເຮົາແບກຂຶ້ນຊ່ອຍ. ຮະ? ນັ້ນ ດຽວມັນຍັງ ໜ້າໜາວເດ້. ມາແຕ່ອັນນັ້ນແລ້ວກໍດຳຄືນ ມາແຕ່ບ້ານນັ້ນ. ເອົາຜ້າກ່ອນ ເອົາຜ້າບໍ່? ແມ່ເຖົ້າເພິ່ນເອົາມາກະບົກເລີຍ. ກະບົກ ກະບະ. ທາງໃນກໍຕົ້ນໜຶ່ງອີກເດ້. ຢູ່ໃນພຸ້ນບໍ? ແມ່ນບໍ່ ຕົ້ນກະບົກທາງໃນ ຄື ໃນໃສຫັ້ນ ນີ້. ແມ່ນ ແມ່ນ. ແມ່ນໃນກົກກະບົກເນາະ. ແມ່ນ. ປາດ ໂຕຫຼາຍຢູ່ນີ້ ມາບັດໜາວນີ້ມາເກັບເອົາອີກ. ໂດຍ. ພຸ້ນ ຍັງແກ່ນຢູ່. ໂອ້ ໄມ້ອັນນີ້ ເຈົ້າ ໄມ້ບົກຕົກລົງມາບໍ່? ມັນຫັກ. ນ້ຳມັນ ນ້ຳມັນຈືດ. ອໍ. ໂອ້ ເຮັດຖ່ານຄັກແທ້. ໄມ້ບົກກ້າ. ເຮັດຖ່ານ. ໂດຍ. ຖ່ານໄມ້ບົກ ໝົດນຳຖ່ານໄມ້ບົກ ໄມ້ແດງກໍກ້າຄືກັນເນາະ. ໂອ້ ແກ່ນອີ່ຫຼີ. ໄຄແຕ່ຜ້າເຂົ້າພໍ່ເຖົ້າ ຝົນຕະຫຼອດເຂົ້າ ພູດແມ່ເຖົ້າເພິ່ນ ຈັກໜ້ອຍກໍເຕັມກະຕ່າແລ້ວ. ເກືອບ ຫຼາຍເຕີບ. ຕົກແລງມານີ້ລົມແຮງ ເລີ່ມເຢັນເດ້ ຕົກແລງມາ. ໂອ້. ຝາກພໍ່ໆແມ່ໆ FC ເປັນກຳລັງໃຈໃຫ້ພໍ່ເຖົ້າຄູນ ແລ້ວກໍແມ່ເຖົ້າແດ່ເດີ ພໍ່ແມ່ພີ່ນ້ອງ. ຝາກເປັນກຳລັງໃຈເພິ່ນ. ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ງ່າຍຂາຍງ່າຍເດີ. ເຮັດທຸລະກິດອັນໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ, ລວຍໆເຮັງໆປັງໆ ເໝິດທຸກໆທ່ານ. ມາຮອດນີ້ ບ່າວຈະໝ່ຳຂໍຝາກພໍ່ແມ່ FC ເປັນກຳລັງໃຈຄອບຄົວບ່າວຈະໝ່ຳ, ກົດຕິດຕາມບ່າວຈະໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ເຈີກັນຄລິບໜ້າ ພໍ່ແມ່ພີ່ນ້ອງ. ສະບາຍດີ ສະບາຍດີ.